ສານກລອງປາແດກ ເອົາຕອກມາລຽງກັນຫຼາຍໆເສັ້ນ ປະມານ 12 ເສັ້ນ. ຖ້າເຮົາຢາກໄດ້ໃຫຍ່ ເຮົາກໍເອົາຫຼາຍເສັ້ນ ເອົາມາລຽງກັນເຂົ້າແບບນີ້. ເຮົາຈະສານເປັນລາຍຂັດພີ່ນ້ອງ ສານແບບງ່າຍໆ. ນີ້ເຮົາກໍເລີ່ມສານເລີຍ ຍົກໜຶ່ງຂ້າມໜຶ່ງ ຍົກໜຶ່ງຂ້າມໜຶ່ງ ຍົກໜຶ່ງຂ້າມໜຶ່ງ. ລາຍຂັດນີ້ສານງ່າຍຢູ່ແລ້ວ ໃຜໆກໍສານເປັນ. ອັນນີ້ເປັນການສານຂັ້ນເລີ່ມຕົ້ນ. ເຮົາຮຽນເຮັດສິ່ງເລັກໆນ້ອຍໆກ່ອນເນາະ ແລ້ວຈຶ່ງຄ່ອຍເຮັດແນວມັນຍາກຂຶ້ນຕື່ມ. ນີ້ເຮົາເຮັດແນວມັນງ່າຍຊະກ່ອນນີ້ເນາະ. ເຮົາໄດ້ປະມານນີ້ແລ້ວ ເຮົາກໍຂຶ້ນມຸມ ຂຶ້ນແຈມັນເນາະ. ເອົາຢູ່ດ້ານເຄິ່ງກາງຂອງດ້ານ ດ້ານໃດດ້ານໜຶ່ງກ່ອນ. ເຮົາກໍສານລາຍຂັດແບບນີ້ເນາະ. ເອົາຕອກຝັ່ງເບື້ອງຊ້າຍສານມາເບື້ອງຂວາ, ຕອກຝັ່ງເບື້ອງຂວາສານໄປເບື້ອງຊ້າຍ. ສານລາຍຂັດຄືເກົ່າ. ນີ້ເຮົາສານຫຼາຍເສັ້ນເຂົ້າໄປ ເຮົາດຶງເຂົ້າເນາະ ມັນກໍຈະເປັນມຸມເປັນແຈມັນແບບນີ້ນະ. ເຮົາດຶງເຂົ້າ ສານເຂົ້າໄປ ດຶງເຂົ້າໄປແບບນີ້. ຫຼັງຈາກແລ້ວມຸມໜຶ່ງແລ້ວ ເຮົາກໍມາມຸມທີສອງ. ນີ້ໄດ້ສອງມຸມແລ້ວ. ບາດນີ້ເຮົາກໍເລີ່ມເຮັດມຸມທີສາມ ທີສີ່ ເຮັດຄືກັນເນາະ ເຮັດຄືເກົ່າ. ໄດ້ແບບນີ້ແລ້ວ ເຮົາກໍມາຕັດເນາະ ຕັດໃຫ້ມັນພຽງກັນແບບນີ້ ແລ້ວເຮົາກໍມາຂອບ ຫາໄມ້ນ້ອຍໆ ເຮັດກົງ ເຮັດກົງສອງຂ້າງເນາະ ຂ້າງນອກຂ້າງໃນ. ເສັດແລ້ວເຮົາກໍຖັກຂອບທຳມະດາ. ຫຼັງຈາກຖັກຂອບແລ້ວ ເຮົາກໍຫາໄມ້ຄັນມັນ ໄມ້ດ້າມມັນມາສຽບໃສ່ເນາະ ສຽບໃສ່ແລ້ວເຮົາກໍຕ້ອງມັດໃຫ້ແໜ້ນ ເພື່ອບໍ່ໃຫ້ມັນຫຼຸດອອກເນາະ. ຫຼັງຈາກມັດໃຫ້ແໜ້ນແລ້ວ ເຮົາກໍເຮັດບ່ອນຫ້ອຍ ມັດໄວ້ແບບນີ້ເນາະ. ອັນນີ້ກໍຖືວ່າເຮັດສຳເລັດແລ້ວພີ່ນ້ອງ ຕອງປາແດກ.